ໂອ້ຍ ສາທຸ ແນ່ ຄືວ່າຊັ້ນ. ທິດຄຳເພິ່ນກໍເປັນນັກຮຽນແມ່ນ. ນັ້ນ ເອີຍ. ເພິ່ນເປັນຄູຕິ? ແມ່ນ. ໂອ້ຍ ແຕ່ກີ້ແມ່ສອນຢູ່ໂຮງຮຽນສ້າງຄູປະຖົມເລກ 1 ສະຫວັນນະເຂດ ສອນພໍ່ເຈົ້ານີ້. ໂອ້ ຮັກສາເຈົ້າຂອງ ບັດນີ້ກໍປົວນ້ອງແດ່ບັດນີ້. ໂອ້ ໂອ້ຍ ໂດຍ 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 ກໍເລີຍໄດ້ຢູ່. ດຽວນີ້ອ້າຍອາດເພິ່ນກໍນອນໃນນີ້ບໍ່ແມ່? ນອນຢູ່ພຸ້ນນະ. ໂອ້ ນອນຢູ່ພຸ້ນ. ເຮືອນອັນນີ້ມັນກໍຫອມ ມັນຊິອັນນັ້ນ ທາງນີ້ກໍເກັບເຄື່ອງຂອງແມ່ນ. ໂດຍ ໂດຍ ໂດຍ. ອີສັງລູກຫຼານຈະເປັນຫຍັງລູກ? ອັນນີ້ເຮືອນຂອງລຸງອາດມາຢູ່ ພໍ່ແມ່ພີ່ນ້ອງເອີຍ. ນີ້ ເພິ່ນນະຢູ່ນີ້ ນອນຢູ່ນີ້. ປາດໂທ້ ຖາມວ່າຮ້ອນບໍ່ ພໍ່ແມ່ພີ່ນ້ອງນີ້ ປ້າ ບໍ່ຕ້ອງຖາມເຖິງ ເພາະວ່າມັນຕ່ຳໆ ຮ້ອນແຮງ. ນີ້ ບ່ອນຢູ່ບ່ອນນອນລຸງອາດເພິ່ນ. ເອີຍ ມາເຫັນບ່ອນນອນເພິ່ນແບບຈະແຈ້ງ. ເພິ່ນກໍເອົາເຄື່ອງໄວ້ບາງເລັກລະເລັກນ້ອຍເນາະ. ເຈົ້າໄປນັ່ງພຸ້ນ ເຈົ້າໄປນັ່ງໝ່ອງຫັນໜ້າມາຫາຂ້ອຍ ມັນຈັ່ງຊິແຈ້ງ. ດູໃຫ້ເພິ່ນຟັງເບິ່ງເນາະ ແຕ່ເພິ່ນເຫັນອົກເຫັນໃຈ ຂ້ອຍກໍບໍ່ຮູ້ຊິຖາມ. ມີຫຍັງໄດ້ບໍ່ນ້ອງເອີຍ? ບໍ່ ຂ້ອຍກໍຊິໃຫ້ຕິພາບມັນບັນຍາຍໃຫ້ເບິ່ງນີ້ແຫຼະ. ໂດຍ ໃຫ້ພາບບັນຍາຍໃຫ້ເບິ່ງ. ມີແຕ່ວ່ານ້ອງໃດຈະຢາກເຮັດຈັ່ງໃດກໍມີແຕ່ຖາມມາ. ໂດຍ. ບໍ່ ນ້ອງຊິຖາມຫຍັງກໍຖາມມາ. ອັນນີ້ກໍບໍ່ຈັກແນວຖາມ ຖາມເລື່ອງເກົ່າກໍຄືເກົ່າຫັ້ນແຫຼະ. ຖາມເລື່ອງເກົ່າ ເລື່ອງທີ່ຜ່ານມາ ມັນກໍເຮັດຫຍັງບໍ່ໄດ້ເລີຍເດ້. ເພາະວ່າ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ມື້ນີ້ມາຫາລຸງອາດ ມາຫາລຸງອາດເດີ ມື້ນີ້ເດີ ບໍ່ໄດ້ມາດົນເລີຍ. ສະບາຍດີເດີແມ່ເດີ. ຄືໄດ້ຍິນສຽງໄອ ເປັນຫຍັງນໍ? ບໍ່ສະບາຍບໍ່ແມ່? ເປັນໄຂ້. ນັ່ງ ນັ່ງ ນັ່ງ. ນັ່ງໄດ້ບໍ່ເນາະ? ຮະ ຈະນັ່ງນີ້ແຫຼະ. ສະບາຍດີ ສະບາຍດີ. ໂອ້ ນັ່ງເລີຍ ນັ່ງເລີຍ ດຽວເຮົານັ່ງທາງນີ້ກໍໄດ້. ມາຫາອ້າຍເພິ່ນ. ໂດຍ ໂດຍ ເຊີນນັ່ງ ເຊີນ. ບໍ່ໄດ້ມາຫາດົນເລີຍ. ໂດຍ. ໂຕ ໄປພີ່ນ້ອງ ຄັກໆໆ ບັນຍາກາດຢູ່ນີ້. ເພິ່ນນັ່ງຕັ້ງ. ບໍ່ ນັ່ງນີ້ກໍໄດ້ແມ່. ໃຫ້ອ້າຍເພິ່ນນັ່ງຢູ່ເທິງໄດ້ບໍ່? ໄດ້. ນັ່ງດີໆເດີເຈົ້າ ລຸ່ມໄດ໋. ບໍ່ເປັນຫຍັງດອກ. ເຂັ້ມແຂງແລ້ວ. ໂດຍ. ບໍ່ມີຫຍັງມາຝາກມາຕ້ອນໃຫ້ພີ່ນ້ອງເອີຍ. ຮັບອັນນັ້ນເພິ່ນ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ເຮົາກໍກິນແລ້ວ ກໍໄດ້ອອກມາແຕ່ເຮືອນ ແຊັດຫາອ້າຍເພິ່ນ. ໂອ້ ຄັກເນາະ ສວນແມ່ນີ້. ໂດຍ. ມີເບິດຊຸແນວ ໝາກມ່ວງ ໝາກຂາມ ໝາກຂາມສູງຫຼາຍຈົນໄດ້ຕັດລົງບໍ່ແມ່? ໝາກຂາມຫວານບໍ່? ໂອ້ຍ ແມ່ໄປອັນ ອີສັງ ໄປທ່ຽວນະຄອນພະນົມແຫຼະ. ເຫັນໝາກຂາມຫວານຊາຍໂຂງແລ້ວເອົາມາປູກ ປູກແລ້ວມັນສູງໂພດ ບໍ່ເປັນໝາກຈັກເທື່ອ ຕັດຖິ້ມ. ນະ ເບິດຫຼາຍຕົ້ນແລ້ວ ຫ້າຫົກຕົ້ນ. ອ້າວ ອີຫຼ້າເປັນຫຍັງລູກ? ນະ ໃຫ້ໂຊກບໍ່ລູກ? ຈັ່ງວ່າແລ້ວ ມື້ນີ້ວັນທິດ. ແມ່ໄຕ້ທູບແລ້ວເດ້. ບໍ່? ໄຕ້ທູບແລ້ວມັນອອກ 394. ໂອ້ ຕົງໆເລີຍເນາະ. ໂດຍ. ເພິ່ນວ່າມາ ເພິ່ນວ່າໄປແລ່ນຫາອີຫຼ້າຄົນຮູ້ຖືພ້າແລ້ວນີ້. ເອື້ອຍ ເອື້ອຍ ລູກຂອງເອື້ອຍພໍ່. ໂອ້ ລູກຂອງເອື້ອຍພໍ່. ແມ່ຂອງແມ່ນີ້ເປັນເອື້ອຍພໍ່ເຖົ້າ. ໂອ້ ແລ້ວຢູ່ພຸ້ນຫັ້ນເຮືອນຫຼານ. ເຮືອນຫຼານ. ໂດຍ. ນ້ອງຂອງແມ່ນີ້ເສຍຊີວິດແລ້ວ ແລ້ວຍັງແຕ່ຫຼານ ຍັງເຫຼືອແຕ່ຫຼານ. ໂດຍ ແລ້ວມາທຳອິດຫັ້ນ ຢ້ານເພິ່ນຂຶ້ນຍາກລົງຍາກ ແລ້ວໄປຝາກມ້ຽນພຸ້ນ. ໂດຍ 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 ໂດຍ. ບັດນີ້ລະເຂົາບໍ່ມີອັນລ້ຽງອັນເກືອກັນແຫຼະ ແມ່ລະເອົາມາ ມາຢູ່ນຳແມ່ນີ້ເນາະ. ໂດຍ. ວ່າແຕ່ເຂົາເຈົ້າກໍເດັກນ້ອຍເນາະ ມີແຕ່ເດັກນ້ອຍແຫຼະ ເຂົາເຈົ້າກໍໄດ້. ເອີ ມີແຕ່ເດັກນ້ອຍ ແລ້ວບໍ່ໄດ້ຮູ້ຈັກ. ແມ່ນ ທຳມະດາແຫຼະ. ເຈົ້າ ໄປພີ່ນ້ອງ ໃຄແດ່. ລູກມາກັບໃຜ? ມາຜູ້ດຽວນີ້ແຫຼະແມ່ ບ້ານໃກ້ໆນີ້ແຫຼະ. ບ້ານໃດ ບ້ານລູກ? ບ້ານທຳພະ. ເອີ ທຳພະ ທຳພະນີ້. ແມ່ຄຸ້ນໆຢູ່ ເຮົາກໍເຄີຍຄຸ້ນໆເຫັນໜ້າຢູ່. ໃຜເຈົ້າ? ແມ່ນ. ບໍ່ວ່າ ບໍ່ ເຮົານີ້ແຫຼະຄຸ້ນໆໜ້າເຈົ້າ. ບໍ່ ລູກນະຊື່ແນວໃດ? ຊື່ທະນົງ. ທະນົງ. ພໍ່ເວົ້າຂໍໂທດ ພໍ່ ພໍ່ທິດຄຳ. ໂອ້ຍ ສາທຸ. ແນ່ ຄືວ່າຊັ້ນ. ທິດຄຳເພິ່ນກໍເປັນນັກຮຽນແມ່ນ. ນັ້ນ ເອີຍ. ເພິ່ນເປັນຄູຕິ? ແມ່ນ. ໂອ້ຍ ແຕ່ກີ້ແມ່ສອນຢູ່ໂຮງຮຽນສ້າງຄູປະຖົມເລກ 1 ສະຫວັນນະເຂດ ສອນພໍ່ເຈົ້ານີ້ ໂອ້ ທິດຄຳນີ້ ບ້ານກະລາງ. ໂດຍ ໂດຍ ແມ່ນ ແມ່ນ ແມ່ນ. ເພິ່ນຍ່າງໄດ້ໄປບໍ່ເປັນແລ້ວເດ້ ຄຸມື້ນີ້ຍ່າງບໍ່ໄດ້ໄປບໍ່ເປັນແລ້ວ. ພໍ່ຫັ້ນ ອາຍຸຫຼາຍ ເພິ່ນມາປ່ວຍປີກາຍນີ້ ປີນີ້ເພິ່ນກໍໜັກ ກໍບໍ່ໄດ້ໜັກດອກປີນີ້ ປີກາຍນີ້ໜັກກວ່າໝູ່ ປີນີ້ກໍພໍໄປພໍມານະ ຄືເດັກນ້ອຍຝຶກຍ່າງ. ແມ່ກໍເຄີຍສອນຢູ່ນີ້ບໍ່ ອັນໂຮງຮຽນປະຖົມເຮົານີ້? ບໍ່ ອັນ ບໍ່ ບໍ່. ແມ່ສອນຢູ່ສ້າງຄູແລ້ວບັດນີ້ ໂອ້ ແມ່ໄປຕໍ່ປະລິນຍາຢູ່ດົງໂດກ ແລ້ວກໍແມ່ມາສອນຢູ່ນີ້ ແລ້ວທິດຄຳມັນເປັນນັກຮຽນແມ່ ແຕ່ລາວໄປເປັນນັກຮຽນຄູຂອງແມ່. ໂອ້ ສະໄໝເພິ່ນໄປຮຽນຄູເນາະ. ການຢູ່ການກິນແມ່ກໍຫາຢູ່ຫາກິນຕາມທຳມະຊາດບໍ່ ຫຼືຈັ່ງໃດ? ໂອ້ຍ ແມ່ກໍເຖົ້າແລ້ວເນາະ ຈົນເປັນອາຈານຂອງພໍ່ເຈົ້າ. ໂດຍ ພໍ່ເຈົ້າ ໂດຍ ກໍຈົນເຖົ້າ ໄປຍາກມາລຳບາກເລີຍເນາະ. ອາໄສຊື້ຢູ່ຊື້ກິນຄືກັນບໍ່ແມ່ກະ? ໂດຍ. ໂອ້ຍນະ ໂດຍ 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 ສາທຸ ນີ້ກະອ້າຍອາດເພິ່ນເນາະ ເພິ່ນມາຢູ່ ແມ່ລຳບາກໄດ໋ ແມ່ ໂດຍ ໂດຍ ລຳບາກແຮງ ແມ່ເປັນໄຂ້ນີ້ພໍດີໄດ້ເດືອນກວ່າແລ້ວ. ແນ່ ໄຂ້ໄປຊັ້ງຄືດົນແທ້ ຄືບໍ່ໄດ້ໄປກວດເບິ່ງ? ໂອ້ຍ ເປັນໄອໄຂ້ ໄຂ້ໄອ ໄອໄຂ້ ໄຂ້ໄອ. ເອົາ ຈົນເບິດເງິນເບິດທອງ ສຳມະປິແມ່ເຮັດ ສຳມະປິແມ່ທຳ. ປົວຮັກສາເຈົ້າຂອງຫັ້ນເນາະ. ປົວຮັກສາເຈົ້າຂອງ ບັດນີ້ກໍປົວນ້ອງແດ່ບັດນີ້. ໂອ້ ໂອ້ຍ ນ້ອງກໍເບິດຫຼາຍແລ້ວ ບໍ່ມີລູກ ບໍ່ມີເມຍ ບໍ່ມີພໍ່ ບໍ່ມີແມ່ ບໍ່ມີເອື້ອຍ ບໍ່ມີນ້ອງ ຄິງໆ. ໂດຍ ສ່ຳວ່າຢູ່ຕົວຜູ້ດຽວເນາະ. ສ່ຳວ່າຢູ່ຕົວຜູ້ດຽວນັ້ນແຫຼະຈັ່ງວ່າ. ໂອ້ຍ ລູກຊິຊ່ວຍແມ່ແນວໃດ ເຮືອນນະກໍຮົ່ວ. ແມ່ກໍບໍ່ມີປັນຍາ. ເຮືອນຫຼັງນັ້ນເປັນເຮືອນຂອງອ້າຍອາດແມ່ນບໍ່? ໂດຍ. ໂອ້ ເພິ່ນເຄີຍຢູ່ມາຕະຫຼອດແຕ່ຊິໄດ້ພຸ້ນ ແຕ່ກ່ອນເພິ່ນຢູ່ຫຼັງພຸ້ນເນາະແມ່ເນາະ. ໂດຍ ແລ້ວນີ້ນະແມ່ປຸກໃໝ່. ໂອ້ ແມ່ປຸກຂຶ້ນໃໝ່ ຫາກໍໄດ້ 5-6 ປີ. ໂດຍ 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 ກໍເລີຍໄດ້ຢູ່. ດຽວນີ້ອ້າຍອາດເພິ່ນກໍນອນໃນນີ້ບໍ່ແມ່? ນອນຢູ່ພຸ້ນນະ. ໂອ້ ນອນຢູ່ພຸ້ນ. ເຮືອນອັນນີ້ມັນກໍຫອມ ມັນຊິອັນນັ້ນ ທັງນີ້ກໍເກັບເຄື່ອງຂອງແມ່ນ. ໂດຍ ໂດຍ ໂດຍ. ສັງລູກຫຼານຈະເປັນຫຍັງລູກ? ເພິ່ນຫອມປີກ ມາໂຊກບໍ່ ຫຼືວ່າແນວໃດ? ເອີ ຈັ່ງຊັ້ນເນາະແມ່ເນາະ. ໂດຍ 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 ໂຕ ຖືວ່າຢູ່ໝ່ອງນີ້ກໍສູງເດ້ ລົງຍາກ ຂຶ້ນຍາກເຕີບເລີຍເນາະ. ຂຶ້ນຍາກ ແລ້ວກໍເຮືອນກໍຮົ່ວ ເຮືອນກໍຮົ່ວ ແລ້ວກໍຝາກໍບໍ່ມີ. ຄັນຄືແມ່ກໍລຳບາກແລ້ວ. ໂດຍ ແມ່ນ ບໍ່ມີຜູ້ສອນຜູ້ໃຊ້. ກໍອາໄສແຕ່ເງິນເດືອນຄືພໍ່ເຈົ້າຊິມີ ເນາະ. ກໍເຫັນພໍ່ເຮົາຄືກັນນັ້ນແຫຼະ ອາໄສເງິນ ກໍຊິວ່າເງິນດ້າມແຮງພໍ່ເຮົາແຮງເຫຼືອແຄ່ລ້ານເຈັດນີ້ແຫຼະ ລ້ານເຈັດກໍປະມານ ເພິ່ນກູ້ເນາະ. ແມ່ນ ເພິ່ນໄປກູ້ໃຫ້ລູກໃຫ້ຫຼານນັ້ນແຫຼະ ກູ້ໃຫ້ລູກໃຫ້ຫຼານເຮັດທຸລະກິດ ແລ້ວກະເຂົາກໍໃຊ້ໜີ້ເບິດ ໃຊ້ໜີ້ເບິດ ບັດເຈົ້າຂອງໄປໃຊ້ທະນາຄານບໍ່ເບິດບັດນີ້. ມັນກໍເລີຍມາຕົກພາລະ ມາແຕ່ລະເດືອນເຂົາກໍຕັດເອົາ ຕັດເອົາ ແຕ່ລະເດືອນເຂົາກໍຕັດເອົາ ໂດຍ ກໍຍັງເຫຼືອຕັ້ງແຕ່ລ້ານເຈັດ. ແມ່ນ ກໍຍັງໄຄຢູ່ໄດ໋. ແຕ່ມັນກໍ ລາວພັດມາປ່ວຍມາໂຊແດ່ ມັນກໍເລີຍຕ້ອງໃຊ້ເງິນຫຼາຍ ບັດນີ້ແຮງບໍ່ກຸ້ມເດືອນ. ບັດນີ້ລູກມັນສ້າງຄອບຄົວແລ້ວບໍ່? ຍັງເດ້ແມ່ເດ້ ຍັງ ຍັງຢູ່ ຍັງບໍ່ພ້ອມ ຫຼາຍຢ່າງຫຼາຍດ້ານ. ແລະອາຊີບເຮັດອີຫຍັງ? ອາຊີບບໍ່ມີແມ່ ອິດສະຫຼະ. ໂອ້ຍ ຢ່າວ່າເລື່ອງອາຊີບເລີຍ ອຸກອັ່ງສັງຂະຍາຢູ່ ອາຊີບກໍໄດ້ ບໍ່ມີຕົວບໍ່ມີຕົນ. ຊີ້ແຫຼະແມ່. ແຕ່ກີ້ລູກບວດເນາະ. ແມ່ນ ແຕ່ກ່ອນນະລູກບວດ ສຶກໄດ້ 2 ປີກວ່າແລ້ວ. ແມ່ກໍຢູ່ ສ່ຳວ່າຢູ່ຜູ້ດຽວເນາະ ແຕ່ກີ້ເນາະ ບໍ່ມີ ຢູ່ຜູ້ດຽວ. ທາງພໍ່ເພິ່ນນີ້ໄປໃສແມ່? ຂໍອະນຸຍາດຖາມ. ທາງພໍ່ນີ້ແຫຼະ. ແມ່ບໍ່ໄດ້ມີພໍ່ໃດ໋. ໂອ້ ໂສດໃດ໋. ໂສດມາແຕ່ ໂສດມາແຕ່ເກີດ. ໂສດມາແຕ່ເກີດ. ໂອ້ຍ ນະ ເພິ່ນ ທາງເຂົ້າທາງນີ້ກໍໄດ້ເນາະ. ເຂົ້າທາງນີ້ກໍໄດ້. ຄັນບໍ່ລົງມາ ໜ້າເຂົ້າທາງນີ້ ເຂົ້າທາງໂຮງຮຽນນີ້ເນາະ. ໂດຍ ເຂົ້າມານີ້. ເດີ ບໍ່ມີລູກບໍ່ມີຫຼານນີ້ລຳບາກເນາະແມ່ເນາະ. ອັນນີ້ກໍຄິດຢູ່ເດ້ ບໍ່ມີຄອບຄົວນີ້ລຳບາກ ບັດເຈົ້າຂອງເຖົ້າ ມັນບໍ່ມີໃຜເບິ່ງເດ້. ໂອ້ຍ ຜູ້ມີກໍລຳບາກກວ່າເຮົາກໍບໍ່ໄດ້ອຶດ ເນາະ. ຜູ້ມີກວ່າເຮົາກໍລຳບາກ. ຂະໜາດວ່າມີທັງລູກທັງຫຼານກໍຍັງລຳບາກກວ່າເຮົາເນາະ. ໂອ້ຍ ເອື້ອຍຂອງແມ່ນີ້ເດ້. ເອົາ ລູກເຕົ້າຢູ່ກຸງເທບຈົນເບິດ ລູກຫຼານຢູ່ກຸງເທບໄດ້ດີມີສຸກ. ດຽວນີ້ເພິ່ນໄປໂຊເອື້ອຍນະ. ແນ່ ໂຊກໍເພາະເພື່ອເຂົາຊິມາຫາ ຈົນລອດລົ້ມລອດຕາຍ ຈັກຊິມີຊີວິດຫຼືບໍ່ແລ້ວກະ. ຢ່າວ່າເອົາຫຼາຍ ແຕ່ແມ່ຢາກໄປນີ້ກໍຍັງບໍ່ທັນໄດ້ຮອດນີ້ ເງິນບໍ່ມີ ຢາກຈ້າງລົດໄປ. ໂຕ ພີ່ນ້ອງ ລຸງອາດມາຢູ່ນີ້ຈັກເດືອນແລ້ວ? ຊິເຂົ້າເດືອນແລ້ວ. ໂອ້ ຊິເຂົ້າເດືອນ ຊິເຂົ້າເດືອນແລ້ວ ເຂົ້າເດືອນແລ້ວ. ໂດຍ ກະຢູ່ພີ້ກັບຢູ່ພຸ້ນ ໂຕໃດຄັກກວ່າ? ກະຢູ່ພີ້ແຫຼະຄັບ. ໂອ້ ເພາະວ່າກະຢູ່ກັບເອື້ອຍເນາະ. ມັນໄດ້ປິ່ນປົວເດ້ ແມ່ໄດ້ຕົ້ມນັ້ນຕົ້ມນີ້ໃຫ້ກິນ ໄດ້ກິນຢານຳແດ່ ກິນຢູກກິນຢານຳ ແລ້ວກໍຕົ້ມອາບ ຕົ້ມໂພະຕົ້ມພົມໃຫ້ໄດ້ໝໍ້ແມ່. ແລ້ວອາວໄຂ້ຂຶ້ນ ໄຂ້ແນ່ເນາະ ທັງຕົ້ມ ທັງອາບ ທັງດື່ມ ທັງຕົ້ມ ທັງອາບ ທັງດື່ມ. ສະໝຸນໄພເຮັດວຽກເປັນເຊົ້ານີ້. ໂອ້ ກິນຫຼາຍຢ່າງໂພດ. ເປັນຈັ່ງໃດສະໝຸນໄພເຮັດວຽກ? ຫາວນອນບໍ່? ໂອ້ ງ່ວງເຫງົາຫາວນອນເນາະ. ມັນກຸມ ຢາກຸມເພິ່ນ. ແມ່ນລະແມ່. ແມ່ກໍເປັນປ່ວຍແບບນີ້ລະລູກເອີຍ ແລ້ວແມ່ໄປເອົາສະໝຸນພອກສະໝຸນໄພມາປູກ ເປັນກົກໜາດ ເປັນຫົວສີໄຄເຄື່ອງ. ໂອ້ ເຄືອຕົດໝອກຕົດໝາ ມາຕົ້ມ. ແມ່ເອົາມາປູກມ້ຽນ ເພາະວ່າເຮົາໄປບໍ່ໄດ້ເດ້. ແມ່ປູກໝົດແລ້ວນຳມື້ນີ້. ປູກສະໝຸນໄພໄວ້ເບິດເນາະ. ກໍຍັງບໍ່ໄດ້ຄົບ ບໍ່ຄົບຈັກດີໄດ໋. ແລ້ວອັນສາທິດຫັ້ນ ເພິ່ນເປັນແບບໃດ ອາການເປັນຂອງເພິ່ນ? ເພິ່ນນະບໍ່? ຊິວ່າລ່ອຍກໍບໍ່ແມ່ນລ່ອຍ ໜັກແຂ້ງໜັກຂານີ້ແຫຼະແມ່. ຄືກັນໄດ໋ກັບແມ່ແຫຼະ. ແນ່ ປີກາຍນີ້ຍົກບໍ່ໄດ້ ຍ່າງບໍ່ໄດ້ ໄປບໍ່ເປັນເລີຍ. ປີນີ້ໄຄແນ່ເລີຍ. ຄືກັບເດັກນ້ອຍຝຶກຫັດຍ່າງ ຈັບນັ້ນຈັບນີ້ ມັນເຄັ່ງບໍ່ໄດ້ແຖວນີ້ນີ້ ແຖວນີ້ເຄັ່ງ. ແມ່ຊິບອກວ່າໂຕນີ້ຫັ້ນ ເສັ້ນເລືອດມັນອຸດຕັນ. ໂອ້ ເສັ້ນເລືອດອຸດຕັນແຫຼະ ຕົ້ມຂ່ານີ້ ຕົ້ມຂ່າແລ້ວຫົວສີໄຄສາມຫົວ ຂີງເດ້ ແມ່ຕົ້ມນີ້ເດ້ ໂດຍ ແມ່ເຮັດ ຂ່າຂີງ ຂ່າຂີງ ຫົວສີ ໄຄ ຫົວສີໄຄ ແລະກິນກ່ອນເຂົ້າຍາມມື້ເຊົ້າຫັ້ນຈອກໜຶ່ງ ແລະກ່ອນເຂົ້າຕອນເພນຫັ້ນຈອກໜຶ່ງ ແລະກ່ອນເຂົ້າຕອນຊິນອນຫັ້ນຈອກໜຶ່ງ. ໂອ້ ສາມເວລາກ່ອນເຂົ້າ. ຢ່າສູ່ໄປກິນຫຼາຍເລີຍ ມັນຢາກນອນ ແທ້ໆ ແລ້ວກິນຂ່າ. ແມ່ກໍບໍ່ໄດ້ແມ່ນແນວອື່ນດອກ ເຫັນຄລິບໃນອັນໂທລະສັບຫັ້ນ ເຮັດນີ້ໄດ້ນຳແມ່ນ ເລີຍ ພີ່ນ້ອງ ໂອ້ ໃສ່ເຄັ່ງເລັ່ງເລີຍນະ ຫົວ ສີໄຄ ຂ່າ ແປວ່າເລືອດເຮົາມັນໝູນວຽນ ມັນບໍ່ນັ້ນ ວ່າຄ້າຍໆໃຫ້ເລືອດໝູນວຽນດີ. ໄປບັງຄັບເລືອດໃຫ້ມັນວຽນດີ ມັນກໍຊິໄດ້ສຸຂະພາບດີແດ່ເນາະ. ເອີ ມັນກໍ ອາດຊິເປັນຄືແມ່ວ່າແຫຼະ ເລືອດມັນອຸດຕັນ ເລືອດບໍ່ແລ່ນໂຕ. ຫົວຂ່າ ຫົວຂີງ ສີໄຄ ຢ່າງລະສາມ ມັນໜືດ ແລ້ວກໍແມ່ກໍເປັນແນວນີ້ໄດ໋ ມັນກໍບໍ່ໄດ້ສະດວກໄດ໋ ແມ່ກໍດີ ຜູ້ນີ້ກໍບໍ່ສະດວກ ເອົາ ຊິເຮັດແນວໃດ ລາງເທື່ອແມ່ກໍຍັງຮ້າຍ ແມ່ກໍເວົ້າໄປເບິດແລ້ວບັດນີ້ກໍ ທຳມະດາແຫຼະ ຍັງບໍ່ທັນໄດ້ໄປຮອດຕະຫຼາດ ໄປຕະຫຼາດກໍບໍ່ຮອດ ແມ່ກໍ ໂອ້ ເຂົາຂາຍນຳມື້ນີ້ແລ້ວກໍຊື້ເອົາ. ໂດຍ ໂດຍ ໂດຍ. ນີ້ ເອີ ເນາະ ຄັນບໍ່ມີແມ່ນີ້ ປ້າໂຕ ຄືຊິໜັກເຕີບແລ້ວລຸງອາດ. ອັນນີ້ໃຄແຕ່ວ່າເອື້ອຍເພິ່ນດູແລໃຫ້ເລື່ອງເຂົ້າເລື່ອງນ້ຳ ໝົດທຸກຢ່າງຫັ້ນແຫຼະ. ເອີ ເບິດທຸກຢ່າງ ວ່າຊັ້ນຊະ. ໝໍ້ ຖ້ວຍ ຖ່ານ ທີນ ສັງອີຢາ ເບິດທຸກຢ່າງ. ເອົາ ພໍ່ແມ່ພີ່ນ້ອງເອີຍ ກະມື້ນີ້ກະມາ ຫວ່າງມາທຳອິດຫາ ຫວ່າງມາແຕ່ເຮືອນ ມາແຕ່ເຮືອນພຸ້ນ ເປັນໃດ? ໂອ້ຍ ມັນແຮງ ຕັບ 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 ຕັບ. ອໍ ເສັ້ນລາວມັນສັ່ນແຮງ. ໂອ້ ອັນນີ້ແຫຼະມັນ ໄຄແນ່ ບັດຊິໄດ້ຍ້ອນຢາສະໝຸນໄພພື້ນເມືອງເນາະ. ຄ່ອຍຮັກສົມຮັກສາໄປ ແລະ ອາດຈະໃຊ້ເວລາແດ່. ໂດຍ ທຸກຢ່າງກໍໃຊ້ເວລາດົນເຕີບ. ເອີ ມັນກໍໃຊ້ເວລາ ໂຕໃດບໍ່ໄດ້ກໍ ເຮົາກໍຫາຄົນ ແລ້ວກໍເອົາເງິນໃຫ້ເຂົາ. ໂຕໃດມັນບໍ່ອັນນັ້ນກໍດີ. ດຽວນີ້ມັນຮຸນແຮງ ກໍຖາມກັນແລ້ວວ່າໄດ້ເງິນເທົ່າໃດ. ໄດ້ເງິນເທົ່າໃດແລ້ວກໍສັ່ງອອນລາຍ. ເອົາມາກິນນຳ ເຂົາບໍ່ທັນໄດ້ຮອດ ມັນບໍ່ທັນຮອດ ເຮົາກໍໄດ້ມີຂອງ ສັ່ງຢາໃນອອນລາຍກໍມີເນາະແມ່ເນາະ. ມີ. ເອີ ແຕ່ມັນກໍຊິຖືກຢູ່ບໍ່ກັບໂລກຂອງລາວນີ້? ໂອ້ຍ ຖືກບໍ່ຖືກເຮົາກໍງົມໄປ ແລ້ວເຮົາກໍເວົ້າອາການໃຫ້ເຂົາຟັງ. ລອງເບິ່ງກ່ອນວ່າຊັ້ນເນາະ. ລອງກ່ອນ ຖືກບໍ່ຖືກ ຈັ່ງວ່າ ແມ່ກໍວອນຫັ້ນແຫຼະ ເຂົາກໍຊ່ວຍຊຸດໜຶ່ງ. ໂອ້ ແມ່ກໍສັ່ງສອງ ແລ້ວເຂົາຊ່ວຍຊຸດໜຶ່ງ. ເຮົາກໍເວົ້າຄວາມຈິງສູ່ເຂົາຟັງຫັ້ນແຫຼ້ວ ຜູ້ກ່ຽວຜູ້ເປັນ ບໍ່ມີລູກ ບໍ່ມີເມຍ ບໍ່ມີພໍ່ ບໍ່ມີແມ່. ໄປໃສກໍບໍ່ໄດ້ນີ້. ໂດຍໆ ໄປກໍຢາກອາຍຄົນແຫຼະ ໄປໄດ້ຢູ່ດອກ ເນາະ. ໄດ້ຢູ່ນຳດອກນຳເດີ່ນ ລາວກໍເຮັດຢູ່ ພໍໄດ້ອອກກຳລັງກາຍວ່າຊັ້ນ. ກິນເຂົ້າກິນນ້ຳກໍປົກກະຕິ. ໂດຍໆ ມັນກໍມີອັນຈຳເປັນຫັ້ນແຫຼ້ວ. ໂດຍ ກໍຢາກວອນສັງຄົມຫັ້ນແຫຼະໃຫ້ຊ່ວຍ ເນາະ. ລູກຊິເຮັດແບບໃດກໍສຸດແລ້ວ ກໍມອບໃຫ້ລູກ. ໂດຍ ໃຫ້ລູກ ລູກກະຈັກຊິວ່າຈັ່ງໃດແຫຼະ ກະໄດ້ແຕ່ເປັນສື່ກາງໃຫ້ເພິ່ນນີ້ແຫຼະ. ເອີ ທີ່ມີຜູ້ຫຼັກຜູ້ໃຫຍ່ ໂດຍ ຖ້າເພິ່ນເປັນຕົ້ນສົງສານ ແມ່ກໍບໍ່ໄດ້ມີຜູ້ ຜູ້ຊ່ວຍເນາະ. ໂດຍ. ແລ້ວກໍຜູ້ນີ້ກໍບໍ່ມີຜູ້ຊ່ວຍ. ໂດຍ. ກໍຊ່ຳວ່າແມ່ກໍລຳບາກເຕີບແຫຼະ ເພາະວ່າເພິ່ນກໍ ໂອ້ຍ ເຮັດທຸກຢ່າງຊ່ຳກັບ ແມ່ຈະໄປແກ່ງກອກນີ້ຍັງບໍ່ຮອດນີ້ ເອື້ອຍແມ່ນີ້ຊອມໃຈຢູ່ແງບໆນີ້ ແມ່ຍັງບໍ່ມີປັນຍາຊິໄປ. ປະທາງນີ້ບໍ່ໄດ້. ໄດ້ຢູ່. ບໍ່? ລາວກໍຄຸມຕົວເອງຢູ່. ອໍ. ຄວາມເຮັດຢູ່ເຮັດກິນລາວກໍຄອຍເຮັດນັ້ນແຫຼະ. ມັນຫາກບໍ່ມີຕົວງໍວ່າແນວນັ້ນ. ໂອ້ ບໍ່ມີຕົວງໍເນາະ. ລຳບາກຕົວນັ້ນ. ເງິນເດືອນກໍຄືລູກຮູ້ແຫຼະ. ໂດຍ. ເພື່ອມັນຊິອອກ ເພື່ອມັນຊິອອກ ເຮົາກໍມີລາຍທາງຈ່າຍ. ໂອ້ ແມ່ໄດ້ເງິນແຕ່ວັນທີ 12 ກ່ອນປີໃໝ່ ກໍຄິດເອົາບັດນີ້. ແລ້ວຊິເຮັດແນວໃດ ແມ່ກໍບໍ່ໄດ້ໄປຄ້າໄປຂາຍ ເຂົ້າກໍຊື້ ນ້ຳກໍຊື້ ອີ່ສັງຊື້ເບິດທຸກຢ່າງ. ໂດຍ. ບໍ່ໄດ້ຊື້ແຕ່ຫົວຂ່າເຮົາປູກ. ບໍ່ຊື້ແຕ່ແນວປູກໄດ້ເນາະ ແນວເຮົາເຮັດບໍ່ໄດ້ກໍໄດ້ຊື້ຄືເກົ່າ. ຄືຂີງນີ້ຊື້ ເອົາມາປຸງຢາໃຫ້ເພິ່ນ. ໂດຍ ໂດຍ ໂດຍ. ລຸງອາດພາໄປເບິ່ງເຮືອນໄດ້ບໍ່? ໄດ້ຢູ່. ໄປຊັ້ນ ໄປ ໄປກັນເດີແມ່. ໄປໃສ? ນີ້ແຫຼະ ນີ້ໃຫ້ເພິ່ນພາເບິ່ງເຮືອນຊານໝ່ອງເພິ່ນຢູ່. ຂຶ້ນເບິ່ງເທິງບໍ່ເນາະ? ຂຶ້ນໄດ້ບໍ່ເຈົ້າ? ຂຶ້ນເບິ່ງຢູ່ເທິງພຸ້ນ ຂຶ້ນເບິ່ງຢູ່ເທິງ. ເອົາ ໃຫ້ເພິ່ນນະ ຂຶ້ນໄປເບິ່ງຢູ່ເທິງເຮືອນຂອງລຸງອາດ ອ້າຍອາດເພິ່ນຢູ່ນີ້. ໂອ້ ແມ່ເພິ່ນປູກເບິດສູ່ຢ່າງສູ່ແນວໄດ໋ນີ້ ນີ້ຫັ້ນ ຄົບເບິດ ເຄື່ອງປູກເຄື່ອງນີ້ ປາດໂທ້. ອັນນີ້ເຮືອນຂອງລຸງອາດມາຢູ່ ພໍ່ແມ່ພີ່ນ້ອງເອີຍ. ນີ້ ເພິ່ນນະຢູ່ນີ້ ນອນຢູ່ນີ້. ອັນນີ້ນະເຮືອນເອື້ອຍເພິ່ນ. ຂຶ້ນເທິງ. ໂດຍ ໂດຍ ໂດຍ. ນອນລຳບາກລຳບາກ ແມ່ເພິ່ນ ເອື້ອຍເພິ່ນກໍລຳບາກ ສ່ຳວ່າແມ່ນັ້ນແຫຼະພີ່ນ້ອງ. ຕົງດຽວເນາະ. ດຽວມັນຊິຕົງ. ຮະ ຄ່ອຍເດີ ຄ່ອຍເດີ ຢ້ານຄາງມັນ ຄາງມັນເກົ່າແລ້ວພີ່ນ້ອງເອີຍ. ຍ່າງຍອມໆແດ່ ຫ້ວຍ ກະຢ້ານຄືກັນເດ້. ເອີຍ ພໍ່ແມ່ພີ່ນ້ອງ ພີ່ໆ ປາດ ແຕ່ຄວາມບໍ່ຮ້ອນ ພໍ່ແມ່ພີ່ນ້ອງ. ອັນນີ້ຄືຊິເປັນຄົວເກົ່າ ຄົວເກົ່າ ເຮືອນຄົວເກົ່າສະໄໝກ່ອນ ເພິ່ນບໍ່ໄດ້ໃຊ້ແລ້ວ ຕໍ່ໄຟຈາກເຮືອນແມ່ເພິ່ນມາພີ້. ປາດໂທ້ ຖາມວ່າຮ້ອນບໍ່ ພໍ່ແມ່ພີ່ນ້ອງນີ້ ປ້າ ບໍ່ຕ້ອງຖາມເຖິງ ເພາະວ່າມັນຕ່ຳໆ ຮ້ອນແຮງ. ນີ້ໆ ບ່ອນຢູ່ບ່ອນນອນລຸງອາດເພິ່ນ. ເອີຍ ມາເຫັນບ່ອນນອນເພິ່ນແບບຈະແຈ້ງ. ເພິ່ນກໍເອົາເຄື່ອງໄວ້ບາງເລັກລາງເລັກນ້ອຍເນາະ. ເຈົ້າໄປນັ່ງພຸ້ນ ເຈົ້າໄປນັ່ງໝ່ອງຫັນໜ້າມາຫາຂ້ອຍ ມັນຈັ່ງຊິແຈ້ງ. ຈັກວ່າກິນແຕ່ໝາກມ່ວງບໍ່ຈັກໄປພີ່ນ້ອງ. ມາເບິ່ງຝາເຮືອນກ່ອນ ກ່ອນຊິອື່ນ. ໂອ້ໂຕ ພໍ່ແມ່ພີ່ນ້ອງ ຝາເຮືອນໃໝ່ກໍບໍ່ວ່າ ເກົ່າກໍຫຼາຍປີເຕີບທີ່ເພິ່ນບໍ່ໄດ້ໃຊ້. ພີ້ ທາງຫຼັງເພິ່ນ ເຮືອນບໍ່ໄດ້ໃຊ້ເນາະ ມັນກະຈັກໃຜຊິຢູ່ ເພິ່ນກໍບໍ່ໄດ້ປົວບໍ່ໄດ້ແປງ. ນີ້ ບັດຄົນຜູ້ມາຢູ່ກໍຄັບຂັນວ່າຊັ້ນເຖາະ ຄັບຂັນ ກໍສ່ຳວ່າບໍ່ມີທີ່ເພິ່ງທີ່ອາໄສ ບໍ່ມີໝ່ອງໄປ. ໂດຍ. ກໍຕ້ອງມາຢູ່ໃນນີ້. ເອົ້າ ໄປພີ່ນ້ອງ ນີ້ໝ່ອງນອນຂອງລຸງອາດເພິ່ນ ບ່ອນໃໝ່ ເຮືອນໃໝ່. ໂອ້ຍ ຄຳວ່າກາງຄືນຖ້າບໍ່ມີພັດລົມນີ້ ປາດໂທ້ ຮ້ອນເດ້ພີ່ນ້ອງ. ຕອນນີ້ກໍຍັງແບບມັນອົບມັນເອົາ. ໂດຍ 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 ເນາະ. ເອົາ ເປັນຈັ່ງໃດຢູ່ພີ້ ຄັກຢູ່ບໍ່? ກະ ພໍຢູ່ໄດ້ຢູ່ ພໍຢູ່ໄດ້ ພໍຢູ່ໄດ້ຢູ່ເນາະ. ໂດຍ. ເປັນຈັ່ງໃດຄືໄດ້ມີມາຢູ່ພີ້ ບໍ່ໄດ້ມີບັນຫາຫຍັງບໍ່ກັບລູກກັບຫຼານ? ບັນຫາມັນບໍ່ມີດອກ ແຕ່ວ່າລູກຫຼານຫຼາຍຄົນເນາະ ຜູ້ໜຶ່ງຢາກໃຫ້ຢູ່ ຜູ້ໜຶ່ງບໍ່ຢາກໃຫ້ຢູ່ຫັ້ນນະ ເຮົາກໍ ເຮົາກໍເປັນຜູ້ໃຫຍ່ແດ່ເນາະ ເຮົາກໍຄິດໄດ້ເນາະ. ໂດຍ. ໂດຍ ໂອ້ ຜູ້ໜຶ່ງຢາກໃຫ້ຢູ່ ຜູ້ໃດຜູ້ໜຶ່ງບໍ່ຢາກໃຫ້ຢູ່ ແບບນີ້. ໂດຍ ລູກຫຼານຫຼາຍຄົນ ເຮົາກໍເລືອກສາຍກາງຊະ. ໂອ້ ໂດຍ ແຕ່ວ່າເອື້ອຍເພິ່ນໃຫ້ມາຢູ່ພີ້ຊະເນາະ. ໂດຍ. ຂໍປ່ຽນທ່ານັ່ງກ່ອນເດີ ບ່າວນົງເດີ. ປ່ຽນ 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 ນັ່ງທ່າທີ່ມັນຖະໜັດທີ່ສຸດ. ຖ້າອາໄສແຕ່ກຳລັງແຂນເດ້ພີ່ນ້ອງ. ຖ້າກຳລັງແຂນບໍ່ພຽງພໍນີ້ຍາກ ລຸກຍາກໄປຍາກ. ເອົາ ນັ່ງຄັນທ່ານີ້ນັ່ງໄດ້ດົນເນາະ. ໂດຍ ຂໍໂທດຂໍອະໄພເດີ ໂດຍ ໃນທຸກທ່ານ FC ທຸກທ່ານເດີ. ໂດຍ ເພາະວ່າທ່ານີ້ມັນເຮັດໃຫ້ມັນຮັດຂາຮັດແຂ້ງໄວ້ ມັນກໍເລີຍ ອັນນີ້ ເອົາ ພີ່ນ້ອງ ຈັກຊິຖາມຫຍັງລຸງອາດເນາະ ກໍມີແຕ່ວ່າ ຖາມເລີຍ ບ່າວນົງ. ຈັກຊິຖາມ ຄັນເວົ້າເລື່ອງລຳບາກນະ ກໍບໍ່ຕ້ອງຖາມເຖິງຕອນນີ້ເນາະ. ໃຫ້ພາບ ໃຫ້ພາບບັນຍາຍເອົາ ບ່າວນົງ ເນາະ ໃຫ້ພາບບັນຍາຍເອົາ. ເລື່ອງການຢູ່ການກິນນີ້ ມີແຕ່ເອື້ອຍເພິ່ນບໍ່ບາດນີ້ ຮັບຜິດຊອບ? ຈັ່ງຊັ້ນກໍວ່າແມ່ນ. ກໍສ່ຳວ່າເອື້ອຍເພິ່ນນັ້ນແຫຼະເນາະ. ໂດຍ. ຄ່າຢູ່ຄ່າກິນ ເຂົ້າສານອາຫານແຫ້ງ ກໍອາໄສກິນນຳເພິ່ນນັ້ນແຫຼະ ວ່າງ່າຍ. ວ່າງ່າຍກໍອາໄສກິນນຳເພິ່ນ. ໂດຍ ອາໄສກິນນຳເພິ່ນ. ໂອ້. ສ່ວນໂຕຜູ້ຂ້າກໍຄືເຫັນນີ້ແຫຼະ. ຈັ່ງວ່າບໍ່ມີຫຍັງວ່າຊັ້ນຊະເນາະ. ບໍ່ມີຫຍັງ. ໂອ້ຍ ຖ້າບໍ່ມີເອື້ອຍເພິ່ນນີ້ ຈັກຊິຕົກໄປຢູ່ໃສກໍຍັງບໍ່ຮູ້. ໂດຍ. ເນາະ. ໂດຍ. ເອີ ຢ້ານວ່າມີບັນຫາທາງພຸ້ນ. ບໍ່ ບັນຫາບໍ່ມີດອກ ບ່າວນົງ ມີແຕ່ວ່າລູກຫຼານຫຼາຍຄົນເນາະ. ເຮືອນພໍ່ເຮືອນແມ່ເຂົາຫັ້ນນະ. ເອີ. ຜູ້ໜຶ່ງຢາກໃຫ້ຢູ່ ຜູ້ໜຶ່ງກໍບໍ່ຢາກໃຫ້ຢູ່ຫັ້ນນະ. ລູກຫຼານເຂົານະບໍ່ເວົ້າເອງ? ລູກຫຼານຫັ້ນແຫຼະ. ເອີ. ເຂົາບໍ່ເວົ້າ. ແລ້ວມັນກໍລຳບາກໃຈເຂົາ ເຮົາກໍເລີຍຕັດສິນໃຈວ່າເລືອກໄປທາງນີ້ຊະ. ໂດຍ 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 ເພາະວ່າລູກຫຼານຫັ້ນຈັກຄົນກໍຮອດບໍ່ ຫ້າຄົນ? ຮອດແຫຼະນະ ກວ່າອີກ ກວ່າອີກ. ໂດຍ. ເພາະວ່າມັນເປັນເຮືອນມູນພໍ່ແມ່ເຂົາເດ້ ບໍ່ແມ່ນ ເນາະ ກໍແມ່ນ ຢູ່ ບາງຄົນກໍຢາກໃຫ້ຢູ່ ບາງຄົນກໍບໍ່ຢາກໃຫ້ຢູ່ ເຮົາກໍຕັດສິນໃຈເລີກອອກມາ ຍ່າງອອກມາຊະ. ໂດຍ ມັນກໍບາງເທື່ອເຂົາກໍ ບາງຄົນກໍບໍ່ກ້າເວົ້າເນາະ. ໂດຍ. ວ່າຢາກໃຫ້ໜີ ຢາກໃຫ້ໄປ ກໍຄືວ່າແຫຼະ. ບາງເທື່ອເຂົາກໍ ຈັກຊິວ່າຈັ່ງໃດແຫຼະພີ່ນ້ອງ ມັນກໍບໍ່ສະເໝີໄປວ່າເຂົາຊິຮັກເຮົາຕະຫຼອດເດີ ແນວມັນນີ້. ໂດຍ. ເຖິງຊິເປັນລູກຫຼານກໍໄດ້. ອັນນີ້ກໍບໍ່ໄດ້ວ່າຝ່າຍເຂົາຢ່າງດຽວ ບໍ່ໄດ້ຕິ ບໍ່ໄດ້ອັນນີ້ເພິ່ນດອກ ໝາຍເຖິງຊື່ໆເນາະ. ໂດຍ. ໝາຍຄວາມວ່າຄົນເຮົານີ້ກໍບໍ່ໄດ້ໝາຍວ່າຊິຮັກຊິຮົມກັນ ເຖິງຊິເປັນລູກຫຼານ ຂະໜາດລູກແທ້ໆ ບາງເທື່ອກໍຍັງຫ່າງເຫີນ ກໍຍັງຜິດກັນ. ໂດຍ ນີ້ເຮົາເປັນນ້າບ່າວນ້າສາວເນາະ. ອັນນີ້ເຮົາເປັນນ້າບ່າວນ້າສາວນະ ພໍ່ແມ່ພີ່ນ້ອງ. ໂອ້ ເລື່ອງເງິນເລື່ອງຄຳເພິ່ນນີ້ ເວົ້າຄືບໍ່ມີລາຍຮັບລາຍຈ່າຍເລີຍ. ບໍ່ມີແລ້ວ. ໂດຍ ເລື່ອງຢູ່ເລື່ອງກິນກໍສ່ຳວ່າເອື້ອຍເພິ່ນນັ້ນຮັບຜິດຊອບໃຫ້ພີ່ນ້ອງ. ໂດຍ. ບ່າວນົງກໍວ່າ ໂຕ ຈັກຊິວ່າຈັ່ງໃດ. ບ່າວນົງມາເຫັນກໍໜ້າຊິເຂົ້າໃຈແຫຼະເນາະ. ໂດຍ ເຂົ້າໃຈຢູ່. ຕອນນັ້ນກໍຄິດວ່າເພິ່ນມີໝ່ອງຢູ່ໄຄແດ່ຕອນຢູ່ນຳຫຼານ ແຕ່ຢູ່ພີ້ແລ້ວ ໂອ້ ໜັກ ໜັກອີ່ຫຼີ. ເຮືອນນີ້ເຊເດ້ພີ່ນ້ອງ ບໍ່ແມ່ນຫຍັງ ມັນເຊເດ້ນີ້. ເຮືອນມັນຈະເຊໄປໜ້ອຍໜຶ່ງ ຄື ຄືເຮືອນນາງລອຍແຕ່ກ່ອນ. ອັນນີ້ເຊບໍ່ແຫ້ງຊື່ໆ ຝົນຕົກນີ້ກໍ ຫ້ວຍ ມີໂອກາດລົ້ມງ່ວຍເດ້ນີ້. ແຕ່ວ່າພວກໄມ້ນີ້ມັນຍັງດີເບິດ ໃຫ້ພີ່ນ້ອງ ບໍ່ມີແຕ່ນີ້ແຫຼະ ຝາແອ້ມ ຝາແອ້ມ ນະ ພີ່ນ້ອງ ຈັກຊິວ່າຈັ່ງໃດ ບ່າວນ້ອງກໍໄດ້ ບໍ່ຈັກແນວຖາມ ໃຫ້ພໍ່ແມ່ພີ່ນ້ອງກະເບິ່ງຕາມນີ້ແຫຼະ ຕາມຄວາມເປັນຈິງ. ລຸງອາດເພິ່ນກະລຳບາກແຮງແລ້ວຕອນນີ້ ລຳບາກສຸດໆ. ລຳບາກບໍ່ວ່າຈະເປັນເລື່ອງຢູ່ເລື່ອງກິນ ເຂົ້າປາອາຫານເນາະ. ໂດຍ. ເພາະວ່າມາຢູ່ໃນນີ້ຫັ້ນ ອັນນີ້ສ່ຳວ່າເອື້ອຍຂອງ ເອື້ອຍແມ່ເພິ່ນຫັ້ນເປັນເອື້ອຍພໍ່ຜູ້ຂ້າ. ແມ່ເພິ່ນເປັນເອື້ອຍ ເອື້ອຍພໍ່ ເອື້ອຍພໍ່. ໂອ້ ປາດໂທ້ ຄືວ່າເອື້ອຍລູກພີ່ລູກນ້ອງຫັ້ນນະ ເວົ້າງ່າຍໆ. ເອື້ອຍລູກພີ່ລູກນ້ອງ. ໂອ້ ໂດຍ ອາໄສເພິ່ນມາຢູ່ ອາໄສເພິ່ນ ຖ້າບໍ່ມີເພິ່ນນະ ໂອ້ໂກຍ ຈັກຊິໄປທາງໃດ ລຳບາກຢູ່ໃດ໋ ໄປພີ່ນ້ອງ. ເອົ້າ ເຈົ້າມີອີ່ຫຍັງຢາກເວົ້າໃຫ້ພໍ່ແມ່ພີ່ນ້ອງ FC ຟັງ ກະລອງເວົ້າສູ່ໃຫ້ເພິ່ນຟັງເບິ່ງເນາະ ແຕ່ເພິ່ນເຫັນອົກເຫັນໃຈ ຂ້ອຍກໍບໍ່ຮູ້ຊິຖາມ. ມີຫຍັງໄດ້ບໍ່ນ້ອງເອີຍ? ບໍ່ ຂ້ອຍກໍຊິໃຫ້ແຕ່ພາບມັນບັນຍາຍໃຫ້ເບິ່ງນີ້ແຫຼະ. ໂດຍ ໃຫ້ພາບບັນຍາຍໃຫ້ເບິ່ງ. ມີແຕ່ວ່ານ້ອງໃດຈະຢາກເຮັດຈັ່ງໃດກໍມີແຕ່ຖາມມາ. ໂດຍ. ບໍ່ ນ້ອງຊິຖາມຫຍັງກໍຖາມມາ. ອັນນີ້ກໍບໍ່ຈັກແນວຖາມ ຖາມເລື່ອງເກົ່າກໍຄືເກົ່າຫັ້ນແຫຼະ. ຖາມເລື່ອງເກົ່າ ເລື່ອງທີ່ຜ່ານມາ ມັນກໍເຮັດຫຍັງບໍ່ໄດ້ເລີຍເດ້. ເພາະວ່າເຮົາກະຈັກຊິວ່າຈັ່ງໃດ ດິນດອນຕອນຫຍ້າທາງພຸ້ນເຂົາກໍ ມັນກະ ຜູ້ຫຼັກຜູ້ໃຫຍ່ເພິ່ນບໍ່ໄດ້ວ່າຈັ່ງໃດ ຊິແກວ່ງຊິຂາຍກໍບໍ່ໄດ້. ວ່າມັນມີສອງກຳສອງຝ່າຍ ພີ່ນ້ອງເອີຍ. ນີ້ແຫຼະ ໂອ້ຍ ລຳບາກເຕີບໄດ໋ພີ່ນ້ອງ. ຄັນຊິວ່າ ກໍຊິອາໄສຜູ້ຫຼັກຜູ້ໃຫຍ່ ຖ້າເພິ່ນເຫັນອົກເຫັນໃຈ ຢາກໃຫ້ຊ່ອຍ ກໍມີແຕ່ວ່າຊ່ອຍເລີ່ມຕົ້ນໃໝ່ແຫຼະ. ໂດຍ ຊິຫຍັງ ຊິໂກນຊິຂາຍທາງພຸ້ນກໍມັນເຮັດບໍ່ໄດ້ ເຮັດບໍ່ໄດ້ແລ້ວພີ່ນ້ອງ. ມັນເປັນແບບ ຈັກຊິວ່າຈັ່ງໃດແຫຼະ. ມັນກໍລຳບາກທາງພຸ້ນ ທາງພຸ້ນກະ ມັນເຮັດເປັນໄປຍາກເນາະ ເວົ້າງ່າຍໆ ໂດຍ ຖ້າມັນເຮັດ ມັນເຮັດບໍ່ໄດ້ວ່າຊັ້ນລະ. ຄັນໄປມັນກໍຊິເພີ່ມບັນຫາ ໄປຈຸດບັນຫາຂຶ້ນໃຫ້ລາວອີກ ມັນກະບໍ່ດີກວ່ານະ ພໍ່ແມ່ພີ່ນ້ອງ. ແຕ່ວ່າເອື້ອຍເພິ່ນນີ້ກໍຮູ້ຢູ່ຕິວ່າທາງພຸ້ນມີເຮືອນມີຊານເຈົ້າ? ມີ ເພິ່ນກໍຮູ້ ເພິ່ນຮູ້ຢູ່ເນາະ. ໂດຍ ໂອ້ ເພິ່ນກໍຮູ້ຢູ່. ເອື້ອຍເພິ່ນກໍຄືຊິຢາກໃຫ້ຊ່ອຍຫຼາຍແນວ ຕາມເບິ່ງ ເຂົ້າສານອາຫານແຫ້ງ ເຂົ້າສານອາຫານແຫ້ງ. ເຂົ້າສານເພິ່ນກໍຊື້ບໍ່? ຊື້ຫັ້ນແຫຼະ. ຊື້ເບິດວ່ານ້ອງເອີຍ. ເອົ້າ ໄປພີ່ນ້ອງ ບ່າວນົງກໍບໍ່ມີອີ່ຫຍັງຖາມເພິ່ນແຫຼະ. ນີ້ກໍ 30 ກວ່ານາທີແລ້ວ ຢ້ານຄລິບມັນດົນ ດຽວມັນຊິອັບລົງຊ້າແດ່ ພີ່ນ້ອງ. ເປັນຈັ່ງໃດກໍຝາກກຳລັງໃຈໃຫ້ລຸງອາດເດີ ພີ່ນ້ອງ. ຕອນນີ້ເພິ່ນກໍໄດ້ມາຢູ່ໝ່ອງໃໝ່ ຢູ່ນຳເອື້ອຍເພິ່ນ ເອື້ອຍລູກຫ່າງໆ ລູກພີ່ລູກນ້ອງ ອາໄສເພິ່ນເຮັດຢູ່ເຮັດກິນ ຄືເຂົ້າສານອາຫານແຫ້ງ ສ່ຳວ່າເອື້ອຍເພິ່ນຮັບຜິດຊອບເບິດທຸກຢ່າງ. ຕອນນັ້ນບ່າວນົງມາຢູ່ເຮືອນເພິ່ນ ຢູ່ເຮືອນຫຼານນັ້ນ ມັນຍັງບໍ່ເຫັນທີ່ຢູ່ທີ່ນອນຄັກ ກໍຄິດວ່າເພິ່ນຢູ່ສະດວກສະບາຍ ພໍຢູ່ດົນໆໄປ ມັນກະ ທຸກຢ່າງມັນກະບໍ່ແນ່ບໍ່ນອນໄປພີ່ນ້ອງ. ເຂົາກະເປັນສົມບັດຂອງພໍ່ຂອງແມ່ເຂົາ ເຂົາກະມີຫ່ວງມີຫອນທຳມະດາໄປພີ່ນ້ອງເອີຍ. ເອົ້າ ອັນນີ້ກໍເລີຍມາໃຫ້ເບິ່ງ ເອົ້າ ຈົບພຽງເທົ່ານີ້ແຫຼະ ອ້າຍອາດ. ໂດຍ ຢູ່ດີມີແຮງ ໂດຍ. ຂອບອົກຂອບໃຈເດີ ພໍ່ແມ່ພີ່ນ້ອງປ້າລຸງທີ່ຮັບຊົມ.